ບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ ແລະ ແກ້ຫົວບົດສອບເສັງຈົບຊັ້ນ ມ.4 ສົກຮຽນ 2023-2024. ສະເພາະຄລິບນີ້ຈະພານັກຮຽນເຮົາມາແກ້ຂໍ້ທີ 3 ເທົ່ານັ້ນ. ຂໍ້ທີ 3 ນີ້ເພິ່ນວ່າ ສຳນວນ x ກຳລັງສອງບວກ 4x ບວກ 4 ສ່ວນໃຫ້ 5x ບວກ 15 ຫານໃຫ້ 2x ກຳລັງສອງລົບ 8 ສ່ວນໃຫ້ x ບວກ 3 ເທົ່າກັບຂໍ້ໃດ? ຄຳຕອບນີ້ກໍມີສີ່ຕົວເລືອກ. ຂໍ້ ກ ນີ້ເພິ່ນຕອບມາເປັນ x ບວກ 2 ສ່ວນໃຫ້ 10 ຄູນໃຫ້ x ລົບ 2. ຂໍ້ ຂ ນີ້ເພິ່ນຕອບມາເປັນ 2 ຄູນໃຫ້ x ບວກ 2 ສ່ວນໃຫ້ 5 ຄູນໃຫ້ x ລົບ 2. ຂໍ້ ຄ ແມ່ນ 10 ຄູນໃຫ້ x ລົບ 2 ສ່ວນໃຫ້ x ບວກ 2. ຂໍ້ ງ ແມ່ນ 5 ຄູນໃຫ້ x ລົບ 2 ສ່ວນໃຫ້ 2 ຄູນໃຫ້ x ບວກ 2. ແລະ ເຮົາໄປແກ້ນຳກັນເບິ່ງວ່າຂໍ້ໃດຖືກຕ້ອງ, ເຮົາຈຶ່ງມາໝາຍຂໍ້ນັ້ນ. ສຳລັບຂໍ້ນີ້ແມ່ນນັກຮຽນຕ້ອງໄດ້ຈື່ຫຼັກການໃນການຫານຂອງສຳນວນປົກກະຕິ ເຊິ່ງໄດ້ຮຽນຢູ່ໃນບົດຮຽນຊັ້ນ ມ.4 ນີ້ແລ້ວ. ສຳລັບຫຼັກການນີ້ເພິ່ນວ່າ ຖ້າວ່າ a ສ່ວນ b ແລະ c ສ່ວນ d ເປັນສຳນວນປົກກະຕິ ໂດຍທີ່ b ຕັ້ງສູນ c ຕັ້ງສູນ d ຕັ້ງສູນ ແລ້ວຈະໄດ້ a ສ່ວນ b ຫານໃຫ້ c ສ່ວນ d ເທົ່າກັບ a ສ່ວນ b ຄູນໃຫ້ d ສ່ວນ c. ໝາຍຄວາມວ່າເພິ່ນຈະປ່ຽນຈາກໝາຍຫານນີ້ເປັນໝາຍຄູນ, ແຕ່ວ່າຕ້ອງປິ່ນຕົວນີ້ນະ, ເອົາ d ຂຶ້ນເທິງ ແລ້ວກໍ c ລົງລຸ່ມ, ແລ້ວຈຶ່ງເອົາຈຳນວນພູດຂອງເລກສ່ວນທີ 1 ຄູນໃຫ້ຈຳນວນພູດຂອງເລກສ່ວນທີ 2 ຄື a ຄູນ d ແລະ ຈຶ່ງສ່ວນໃຫ້ພູດຂອງເລກສ່ວນທີ 1 ຄູນໃຫ້ພູດຂອງເລກສ່ວນທີ 2. ແຕ່ວ່າຕົວນີ້ເພິ່ນຂຽນຜິດນະ, ຕົວນີ້ເດ້, ຕົວນີ້ເປັນ c ຈຶ່ງຖືກນະ, ຕົວນີ້ເປັນ c ຈຶ່ງຖືກ, ເພາະວ່າ a ຄູນ d ນະ, a ຄູນ d ສ່ວນໃຫ້ b ຄູນ c, ຕົວນີ້ເປັນ c ຈຶ່ງຖືກ. ໃຫ້ນັກຮຽນແປງໄປນຳກັນ, ເພາະວ່າຕົວນີ້ເປັນເນື້ອໃນບົດຮຽນທີ່ເພິ່ນໄດ້ສະເໜີມາຢູ່ໃນຂໍ້ 2.2 ແຕ່ວ່າເພິ່ນພິມໄດ້ເປັນຕົວ d ນະ. ແລ້ວເຮົາຈະນຳໃຊ້ຫຼັກການຕົວນີ້ໄປແກ້ຂໍ້ທີ 3 ຂອງບົດສອບເສັງນີ້. ສະນັ້ນນັກຮຽນເຮົາພາກັນມາແກ້ໄປນຳກັນຄືໃນນີ້. ສຳນວນດັ່ງກ່າວທີ່ເພິ່ນໃຫ້ມານີ້ແມ່ນ x ກຳລັງສອງບວກໃຫ້ 4x ບວກໃຫ້ 4 ສ່ວນໃຫ້ 5x ບວກໃຫ້ 15 ຫານໃຫ້ 2x ກຳລັງສອງລົບ 8 ສ່ວນໃຫ້ x ບວກ 3. ແລ້ວເຮົາອີງໃສ່ຫຼັກການຂອງການຫານເລກສ່ວນ, ເຊິ່ງເພິ່ນຂຽນມາເປັນ a ສ່ວນ b ຫານໃຫ້ c ສ່ວນ d ແມ່ນຈະເທົ່າກັບ a ສ່ວນ b ຄູນໃຫ້ d ສ່ວນ c ແລະ ຈຶ່ງເທົ່າກັບ a ຄູນ d ສ່ວນໃຫ້ b ຄູນ c. ດັ່ງນັ້ນຂໍ້ນີ້ເຮົາກໍປະຕິບັດຕາມຫຼັກການຂອງການຫານເລກສ່ວນນີ້, ເຊິ່ງເຮົາຈະໄດ້ຂຽນ x ກຳລັງສອງບວກໃຫ້ 4x ບວກໃຫ້ 4 ສ່ວນໃຫ້ 5x ບວກ 15 ນີ້ຄືນໃໝ່, ແຕ່ວ່າຈະໄດ້ປ່ຽນເຄື່ອງໝາຍຫານຕົວນີ້ເປັນໝາຍຄູນ. ຫຼັງຈາກທີ່ປ່ຽນເຄື່ອງໝາຍຫານນີ້ເປັນໝາຍຄູນແລ້ວ, ເຮົາຕ້ອງໄດ້ຂຽນ x ບວກ 3 ນີ້ຂຶ້ນເທິງທັນທີນະ, ຈະໄດ້ຂຽນ x ບວກ 3 ແລ້ວເອົາ 2x ກຳລັງສອງລົບ 8 ນີ້ລົງມາ, ຈະເປັນ 2x ກຳລັງສອງລົບ 8 ນະ, ເພາະວ່າປະຕິບັດຕາມຫຼັກການຂອງການຫານເລກສ່ວນນີ້. ຫຼັງຈາກທີ່ປ່ຽນເຄື່ອງໝາຍຫານນີ້ເປັນໝາຍຄູນແລ້ວ, ຕ້ອງເອົາ d ຂຶ້ນເທິງ ແລະ c ລົງມານະ. ສະນັ້ນຕົວນີ້ເຮົາກໍເອົາ x ບວກ 3 ຂຶ້ນເທິງ ແລະ ເອົາ 2x ກຳລັງສອງລົບ 8 ນີ້ລົງມາ, ເພາະວ່າເຮົາປ່ຽນເຄື່ອງໝາຍຫານນີ້ເປັນໝາຍຄູນແລ້ວ ແລະ ຈຶ່ງເທົ່າກັບເອົາຈຳນວນພູດຂອງສອງເລກສ່ວນນີ້ຄູນກັນ ແລະ ກໍເອົາພູດຂອງສອງເລກສ່ວນນີ້ຄູນກັນ, ເຊິ່ງເຮົາຈະໄດ້ເປັນ x ກຳລັງສອງບວກໃຫ້ 4x ບວກໃຫ້ 4 ຈຶ່ງຄູນໃຫ້ x ບວກ 3 ແລ້ວສ່ວນໃຫ້ 5x ບວກໃຫ້ 15 ຈຶ່ງຄູນໃຫ້ 2x ກຳລັງສອງລົບ 8. ມາຮອດນີ້ ສຳລັບວົງເລັບທີ 1 ຢູ່ທາງເທິງນີ້ ເຮົາຈະໄດ້ປະຕິບັດຕາມສະເໝີຜົນຄວນຈື່ ຄື a ກຳລັງສອງບວກ 2ab ບວກ b ກຳລັງສອງນີ້ ຈະເທົ່າກັບ a ບວກ b ທັງໝົດກຳລັງສອງນະ, ເຊິ່ງ x ກຳລັງສອງບວກໃຫ້ 4x ບວກໃຫ້ 4 ນີ້ ເຮົາສາມາດຂຽນໄປເປັນ x ກຳລັງສອງ ບວກໃຫ້ເລກ 4 ນີ້ສາມາດແຍກໄປເປັນ 2 ຄູນໃຫ້ 2x ແລ້ວຈຶ່ງບວກໃຫ້ເລກ 4 ນີ້ຂຽນເປັນ 2 ກຳລັງສອງໄດ້ ເພາະວ່າ 2 ກຳລັງສອງເທົ່າກັບ 4, 2 ຄູນ 2 ກໍເປັນ 4. ສະແດງວ່າດຽວນີ້ x ຕົວນີ້ກໍສ່ຳກັບຕົວ a ນະ, a ກຳລັງສອງ ບວກໃຫ້ເລກ 2 ຕົວນີ້ກັບເລກ 2 ຕົວນີ້. ບັດນີ້ x ຕົວນີ້ກໍຄື a ຄືກັນ ແລ້ວເລກ 2 ຕົວນີ້ເດ? ເລກ 2 ຕົວນີ້ກໍຄື b ນະ, ກໍຄື b ແລ້ວຈຶ່ງບວກໃຫ້ b ກຳລັງສອງ, b ກຳລັງສອງກໍຄືເລກ 2 ຕົວນີ້ກຳລັງສອງຄືກັນນະ. ສະນັ້ນ ຖ້າວ່າ a ກຳລັງສອງບວກ 2ab ບວກ b ກຳລັງສອງເທົ່າກັບ a ບວກ b ທັງໝົດກຳລັງສອງແລ້ວ x ກຳລັງສອງບວກ 2 ຄູນ 2x ບວກ 2 ກຳລັງສອງນີ້ກໍຈະເທົ່າກັບ x ບວກ 2 ທັງໝົດກຳລັງສອງນີ້ຄືກັນນະ. ສະແດງວ່າສຳລັບວົງເລັບຕົວນີ້ນີ້ ເຮົາຈະໄດ້ເອົາ x ບວກ 2 ທັງໝົດກຳລັງສອງນີ້ໄປແທນໃສ່ເລີຍ. ແລ້ວສຳລັບພົດ x ບວກ 3 ນີ້ຂຽນຄືນນະ, ເຊິ່ງເຮົາຈະຂຽນມາເປັນຕົວນີ້ ຂຽນເທົ່າກັບ ກ່ອນນັ້ນເທົ່າກັບ ທັງໝົດນີ້ແມ່ນເຮົາເອົາ x ບວກ 2 ທັງໝົດກຳລັງສອງນີ້ໄປໃສ່, ເຮົາຈະໄດ້ເປັນ x ບວກ 2 ທັງໝົດກຳລັງສອງ ແລ້ວຈຶ່ງຄູນໃຫ້ x ບວກ 3 ແລ້ວຈຶ່ງສ່ວນໃຫ້ ສຳລັບວົງເລັບທີ 1 ນີ້ ຕົວນີ້ 5x ຕົວນີ້ແມ່ນ 15 ເຮົາສາມາດຂຽນ 5 ຄູນ x ນີ້ຄືນ, ແຕ່ວ່າ 15 ນີ້ນະ ເຮົາຂຽນໃໝ່ ບວກ 15 ນີ້ສາມາດຂຽນເປັນ 5 ຄູນໃຫ້ 3 ໄດ້ ເພາະວ່າ 5 3 15 ແລ້ວຈຶ່ງຄູນໃຫ້ວົງເລັບທີ 2 ນີ້ແມ່ນ 2x ກຳລັງສອງ ນີ້ກໍຂຽນຄືນເປັນ 2x ກຳລັງສອງ. ຕົວເລກ 8 ນີ້ສາມາດຂຽນໄປເປັນ 2 ຄູນໃຫ້ 4 ໄດ້ ເພາະວ່າ 2 ຄູນ 4 ເທົ່າກັບ 8. ບັດນີ້ຂັ້ນຕອນຕໍ່ໄປ ສຳລັບ x ບວກ 2 ທັງໝົດກຳລັງສອງນີ້ ເຮົາກໍມາຂຽນຄືນ ເທົ່າກັບ x ບວກ 2 ທັງໝົດກຳລັງສອງ ຄູນໃຫ້ x ບວກ 3. ວົງເລັບທີ 1 ທາງລຸ່ມນີ້ ເຮົາມາເບິ່ງ ພົດທີ 1 ກໍມີເລກ 5 ພົດທີ 2 ກໍມີເລກ 5 ເຮົາເອົາເລກ 5 ນີ້ອອກເປັນສ່ວນຄູນ ເອົາ 5 ອອກແລ້ວຍັງເຫຼືອ x ໝາຍບວກນີ້ຂຽນຄືນ ພົດນີ້ຄືກັນ ມີ 5 ຄູນ 3 ແຕ່ເຮົາເອົາ 5 ອອກແລ້ວຍັງເຫຼືອ 3 ແລ້ວຈຶ່ງຄູນໃຫ້ ສຳລັບວົງເລັບທີ 2 ນີ້ ພົດທີ 1 ກໍມີ 2 ພົດທີ 2 ກໍມີ 2 ເຮົາເອົາເລກ 2 ອອກນະ ຕົວນີ້ເຮົາເອົາເລກ 2 ອອກແລ້ວ ພົດທີ 1 ນີ້ຍັງເຫຼືອ x ກຳລັງສອງ ໝາຍລົບ ຕົວນີ້ກໍເອົາເລກ 2 ອອກແລ້ວຍັງເຫຼືອເລກ 4 ກໍຂຽນເລກ 4 ໃສ່. ມາຮອດນີ້ ເຮົາມາເບິ່ງທາງເທິງນີ້ກໍເປັນສ່ວນຄູນແລ້ວ, ທາງລຸ່ມນີ້ກໍເປັນສ່ວນຄູນແລ້ວ, ແຕ່ວ່າທາງເທິງນີ້ມີວົງເລັບ x ບວກ 3 ທາງລຸ່ມນີ້ກໍມີວົງເລັບ x ບວກ 3 ເຮົາກໍຫານວົງເລັບ x ບວກ 3 ນີ້ອອກ ແລະ ຍັງເຫຼືອເທົ່າໃດ? ຕໍ່ໄປທາງເທິງນີ້ຍັງເຫຼືອ x ບວກ 2 ທັງໝົດກຳລັງສອງ, ທາງລຸ່ມນີ້ຍັງເຫຼືອເລກ 5, 5 ຄູນ 2 ເປັນ 10 ເລີຍ ແລະ ຈຶ່ງສ່ວນໃຫ້ x ກຳລັງສອງລົບ 4. ມາຮອດນີ້ ສຳລັບທາງເທິງນີ້ ເຮົາຈະໄດ້ປະຕິບັດຕາມເລກກຳລັງນະ, ເລກກຳລັງຄື a ກຳລັງ m ຄູນໃຫ້ a ກຳລັງ n ຈະເທົ່າກັບ a ກຳລັງ m ບວກໃຫ້ n ຫຼືວ່າຈະຂຽນວ່າ a ກຳລັງ m ບວກໃຫ້ n ຈະເທົ່າກັບ a ກຳລັງ m ຄູນໃຫ້ a ກຳລັງ n ກໍໄດ້ນະ. ແລ້ວສຳລັບຕົວ x ບວກ 2 ທັງໝົດກຳລັງສອງນີ້ ເຮົາຈະຂຽນໄປເປັນ x ບວກ 2 ຄູນໃຫ້ x ບວກ 2 ໄດ້ນະ, ເພາະວ່າຕົວນີ້ເປັນກຳລັງສອງ ເຮົາແຍກໄປເປັນ x ບວກ 2 ກຳລັງ 1 ຄູນໃຫ້ x ບວກ 2 ກຳລັງ 1 ນະ, ແຕ່ວ່າກຳລັງ 1 ນີ້ເຮົາບໍ່ຂຽນຊື່ໆ. ເມື່ອເຮົາປະຕິບັດຕາມສູດນີ້ນະ, ຕາມສູດນີ້ແລ້ວຈະກັບຄືນມາເປັນ x ບວກ 2 ທັງໝົດກຳລັງສອງນະ. ແລ້ວເຮົາຈະເອົາ x ບວກ 2 ຄູນ x ບວກ 2 ນີ້ໄປແທນໃສ່ບ່ອນ x ບວກ 2 ທັງໝົດກຳລັງສອງນີ້ໄດ້. ສຳລັບທາງລຸ່ມນີ້ ຕົວເລກ 10 ນີ້ຮັກສາໄວ້ຄືເກົ່າ, ແຕ່ວ່າ x ກຳລັງສອງລົບສີ່ນີ້ ເຮົາສາມາດຂຽນມາເປັນ x ກຳລັງສອງລົບສອງກຳລັງສອງໄດ້, ເພາະວ່າສອງກຳລັງສອງຈະເປັນສີ່ນະ. ແລ້ວສຳລັບຕົວນີ້ ເຮົາຈຶ່ງມາປະຕິບັດຕາມສະເໝີຜົນຄວນຈື່ ຄື a ກຳລັງສອງລົບ b ກຳລັງສອງນີ້ຈະເທົ່າກັບ a ບວກ b ຄູນໃຫ້ a ລົບ b. ນັກຮຽນເຮົາຕ້ອງຈື່ອັນນະ ສະເໝີຜົນຕົວນີ້ໄວ້ນະ. ແລ້ວສຳລັບ x ກຳລັງສອງລົບໃຫ້ສອງກຳລັງສອງນີ້ ເຮົາຈຶ່ງສາມາດຂຽນມາເປັນ x ບວກສອງຄູນໃຫ້ x ລົບສອງນີ້ໄດ້. ສະແດງວ່າບ່ອນ x ກຳລັງສອງລົບສີ່ນີ້ ເຮົາຈະເອົາ x ບວກສອງຄູນ x ລົບສອງນີ້ໄປແທນໃສ່ໄດ້ເລີຍ, ແລ້ວເຮົາຈຶ່ງໄດ້ເປັນ ທາງເທິງນີ້ຈະເປັນ x ບວກສອງຄູນໃຫ້ x ບວກສອງ ສ່ວນໃຫ້ທາງລຸ່ມນີ້ເລກ 10 ຂຽນຄືນ ແລ້ວຈຶ່ງຄູນໃຫ້ ເອົາ x ບວກສອງຄູນ x ລົບສອງນີ້ມາແທນບ່ອນຂອງ x ກຳລັງສອງລົບສີ່ໄດ້ເລີຍ, ຈະໄດ້ເປັນ x ບວກສອງຄູນໃຫ້ x ລົບສອງ. ບັດນີ້ເຮົາມາເບິ່ງ ທາງເທິງກໍເປັນສ່ວນຄູນແລ້ວ, ທາງລຸ່ມນີ້ກໍເປັນສ່ວນຄູນແລ້ວ, ແຕ່ວ່າທາງເທິງນີ້ມີວົງເລັບ x ບວກສອງ, ທາງລຸ່ມນີ້ກໍມີວົງເລັບ x ບວກສອງ, ສະແດງວ່າເຮົາກໍເອົາ x ບວກສອງນີ້ຫານອອກໄດ້. ສຸດທ້າຍຍັງເຫຼືອ ທາງເທິງເປັນ x ບວກສອງ ສ່ວນໃຫ້ທາງລຸ່ມນີ້ຍັງເຫຼືອ 10 ຄູນໃຫ້ x ລົບສອງ ກໍຂຽນ 10 ຄູນໃຫ້ x ລົບສອງ. ສະແດງວ່າຄຳຕອບສຸດທ້າຍຂອງຂໍ້ນີ້ແມ່ນ x ບວກສອງ ສ່ວນໃຫ້ 10 ຄູນໃຫ້ x ລົບສອງ. ແລ້ວເຮົາຈະໄປເບິ່ງຄຳຕອບຢູ່ໃນຫົວບົດສອບເສັງນີ້ວ່າແມ່ນຂໍ້ໃດນະ. ຄຳຕອບຄືຂໍ້ ກ, ເພາະວ່າຂໍ້ ກ ນີ້ເປັນ x ບວກສອງ ສ່ວນໃຫ້ 10 ຄູນໃຫ້ x ລົບສອງນະ. ຄຳຕອບຄື x ບວກສອງ ສ່ວນໃຫ້ 10 ຄູນໃຫ້ x ລົບສອງ. ສະແດງວ່າຂໍ້ນີ້ຖືກຂໍ້ ກ, ເຮົາໝາຍຂໍ້ ກ ນີ້ໃສ່.